ກົບດຽວນະ ໂມງ 2 ນີ້ຊິໄດ້ຢູ່. ປະມານສອງຖັງນີ້ເນາະ ຖັງໂຕໃຫຍ່ນະເນາະ ຖັງກາງນະເນາະ. ຖັງກາງຫັ້ນແຫຼະ. ຖັງທີ່ລາຄາ 1800 ບາດ. ແມ່ນລະ ກໍໂຕນັ້ນລະໄດ້ ໂມງ 2. ປະມານສອງ ແປງທ່າເດ້? ແປງທ່ານີ້ກະເອົານີ້ ສີ່ຫ້າໂລດເນາະ. ເອົາສີ່ມາຫ້ານີ້ໄດ້. ໂດຍ ເພາະວ່າເພື່ອທາສົງທາເສົານຳແດ່ເນາະ. ແມ່ນລະ. ໂດຍ ພວກແມ່ບັນໄດນີ້ ເຮົາຊິເອົາສີຫຍັງອ້າຍ? ທາສີອັນດຽວນີ້ໄດ້ທາເນາະ ຫຼືວ່າທາບໍ່ແມ່ບັນໄດ? ແຕ່ອ້າຍເພິ່ນບອກວ່າໃຫ້ທາເດ້. ອັນນີ້ຫັ້ນເນາະ. ໂດຍ ບໍ່ແມ່ນອັນນີ້ ອັນນີ້ ນີ້ ພວກນີ້ນີ້ ຕົວນີ້ ນີ້ ກໍມັນຕົວນີ້ບໍ່ໄດ້ທາເນາະ. ໂດຍ ໂດຍ ເວົ້າງ່າຍເພິ່ນຢາກໃຫ້ທາເຄືອບໄວ້ຕົວນີ້ຫັ້ນນະ. ໂດຍ ມັນເກົ່າມາແລ້ວ ມັນບໍ່ງາມຫັ້ນນະ ເພິ່ນຢ້ານມັນຫຼອກມັນຫຍັງນຳແດ່ຫັ້ນແຫຼະ ອ້າຍເພິ່ນກໍເລີຍໃຫ້. ໂດຍ ໂດຍ ແມ່ນແຫຼະອ້າຍ ເວົ້າງ່າຍວ່າພວກເສົາຂ້າງໃນນະ ທາແຕ່ຂ້າງລ່າງມັນຫັ້ນແຫຼະ ເທິງໆບໍ່ໄດ້ທາດອກ ທາແຕ່ຊຸມລຸ່ມມັນນີ້ນະ ປະມານສອງຖັງໜ້ອຍເນາະ ສອງຖັງກັບອັນສີຂາວນີ້ຖັງໜຶ່ງເນາະ. ແລ້ວບັດທີນີ້ຄ່າເຫື່ອຄ່າແຮງນີ້ອ້າຍຊິຄິດຈັ່ງໃດ? ກັບຢາກໃຫ້ເບິ່ງເລື່ອງຫຼັງຄານຳແດ່ແຫຼະອ້າຍ. ຮະ? ອັນໃດ ອັນວ່າ ອັນໃດ? ສີ ອັນນັ້ນສີຊີມັງ ບໍ່ໄດ້ທາ ສີຊີມັງບໍ່ໄດ້ທາ. ທາສີຊີມັງ. ໂດຍ. ທາແຕ່ລະບົບໄມ້ນະ. ທາແຕ່ລະບົບໄມ້. ໂດຍ. ມາພີ້ໄດ໋ ຂະຫຍັບມາທາງນີ້ໄດ໋. ໂດຍ ປະມານນີ້ແຫຼະ ມັນເຮັດຕ່າງເຮັດໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານນີ້ແຫຼະ. ກາບທັກທາຍສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ ເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ ພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນມື້ນີ້ກະຢູ່ບ້ານຫ້ວຍລະອາ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ພໍດີວ່າທາງອ້າຍໃຫຍ່ໃຈດີເພິ່ນໂທມາບອກລຸງວ່າ ຢາກໃຫ້ລຸງໄປຫາຊ່າງມາທາສີເຮືອນສາວມອນເນາະ ພີ່ນ້ອງເນາະ. ເພາະວ່າທັງນີ້ທັງນັ້ນ ທາງເຮືອນສາວມອນຍັງບໍ່ທັນໄດ້ທາສີ ເລື່ອງບານປະຕູ ແລ້ວກະທາງລູກຕິ່ງນຳແດ່ ພີ່ນ້ອງເອີຍ ແລ້ວກະທາງບັນໄດນີ້ແຫຼະ ແລ້ວກະເສົາເນາະ ພີ່ນ້ອງເນາະ. ເພາະວ່າທັງນີ້ທັງນັ້ນ ຕອນນັ້ນລຸງກະບໍ່ໄດ້ໃຫ້ທາງອ້າຍຊ່າງເພິ່ນທາ ຫຼືວ່າມັນບໍ່ໄດ້ເກັບລາຍລະອຽດໃຫ້ມັນຈົບເຈືອຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ນີ້ແຫຼະ ທາງພີ້ແຫຼະ. ມັນເປັນຈັ່ງໃດກໍລະ? ເປັນນ້ຳໄຫຼ. ເປັນນ້ຳໄຫຼ. ໂດຍ ມັນຝົນຕົກຫຼາຍ ມີສະໝັງກະເຂົາອັດ ມັນນີ້ກະອອກໝົດເລີຍ. ຮະ? ຕົກຫຼາຍ ສະໝັງເຂົາອັດເທື່ອກັນໝົດ. ມັນແມ່ນຫຍັງຊະອັນນັ້ນນະ? ບໍ່ອ້າຍ ອັນວ່າອັນໂກບໆນະ. ໃສ່ກະເບື້ອງໄວ້ ມັນມີຢູ່ຢ່າງບໍ່? ເຂົາໂກບ ເຮົາໂກບຢາ ເຂົາໂກບຫົວ ນ້ຳໄຫຼໃສ່ເຮົານີ້ແຫຼະ. ກວບຫົວຕະປູ ກວບຫົວນັອດ. ໂດຍ ເຮົາ ກວບຫົວນັອດ ຫົວຕະປູ ນ້ຳໄຫຼໃສ່ເຮົາໂກບເອງ. ເຈົ້າຂຶ້ນໄປກວບເອງ. ໂອ້ ຊິໝົດເຮືອນເຮົາ. ມັນຮົ່ວແມ່ນບໍ່ທາງນັ້ນນະ? ໂດຍ ຮົ່ວຫຼາຍ. ມັນຮົ່ວແຫຼະ ມີແຕ່ວ່າໃຫ້ທາງອ້າຍຊ່າງເພິ່ນເກັບໃຫ້ເລີຍແຫຼະ. ທາງເທິງຫຼັງຄາ ເທິງຫຼັງຄາມີໝ່ອງໃດແດ່ຮົ່ວຊະ? ຕົງນີ້ບ່ອນໜຶ່ງ ຢູ່ພຸ້ນບ່ອນໜຶ່ງ ໄປເທິງກໍເຂົາເຮັດອີກບ່ອນໜຶ່ງ ສອງ ສາມ ແປ້ນກໍແປ້ນໃຫຍ່ ຕົວນີ້ກໍ ຕົວນີ້ສາມ ຕົວນີ້. ໂດຍ ເອົາ ສະບາຍດີພີ່ນ້ອງແດ່ເດີນາງເດີ. ສະບາຍດີ. ໂດຍ ສະບາຍດີ. ໂດຍ ພໍດີວ່າໃຫ້ທາງອ້າຍຊ່າງເພິ່ນມາປະມວນຜົນເບິ່ງວ່າເພິ່ນຊິຄິດລາຄາເທົ່າໃດ. ນີ້ແຫຼະ ເຮົາຢາກໃຫ້ຂຶ້ນໄປເກັບອັນວ່າທາງອັນວ່າສ້ອມແຊມເລື່ອງຫຼັງຄານຳແດ່ອ້າຍ. ໂດຍ ອັນໂກບອັນນັ້ນຫັ້ນ ຄືເຈົ້າຕັດຢາງລົດຂຶ້ນໄປໃສ່ຊື່ໆ. ໂດຍ ໃສ່ຊື່ ໃສ່ແລ້ວຍັງຄືເກົ່າແຫຼະ. ຍັງຄືເກົ່າ. ໂອ້ ມັນກໍຍັງຄືເກົ່າແລ້ວເຮີ້ຍ ບໍ່ແມ່ນແນວມັນເນາະ. ຮົ່ວຫຼາຍ ນ້ຳເປັນໄຫຼຫຼາຍ. ເຮົາລົງພູ. ອັນໂຕນີ້ມັນເປັນຫຍັງ ມັນຄືບິບຳໆ ສະມອນ? ອໍ ອ້າຍເຈົ້າຕີຕອນນັ້ນບໍ່? ໂດຍ. ນີ້ແຫຼະ ເຮົາລົງພູກັນເດ. ໂອ້ຍ ຝົນຕົກຫຼາຍ ອໍ ນ້ຳຢູ່. ໂດຍ. ເອົານີ້ໄວ້. ໂຕນີ້ນີ້ຄືມັນແຕກຕອນທີ່ວ່າອ້າຍເຈົ້າຕີຕອນນັ້ນມາລະ. ໂດຍ. ອໍ ມັນແຕກຕອນທີ່ລາວຕີຕອນນັ້ນ. ມີແຕ່ສ້ອມແຊມໃໝ່ກໍໄດ້ມັ້ງນີ້ເນາະ ອ້າຍຊ່າງເນາະ. ບໍ່ສ້ອມກໍໄດ້ ບໍ່ເປັນຫຍັງ ຫຼືວ່າແນວໃດ? ຢ້ານແຕ່ມັນຫຼຸດໃສ່ຫົວເດັກນ້ອຍຫັ້ນແຫຼະ. ມີແຕ່ວ່າງັດຂຶ້ນໄປແລ້ວກໍຕະປູຕອກໃສ່. ໂດຍ ອັນຫຼັງຄາຮົ່ວນະ ອັນໂຕເຮືອນຄົວນີ້ກໍຮົ່ວເນາະ. ໂດຍ ຮົ່ວຫຼາຍ. ຮົ່ວຫຼາຍໂຕນີ້ນະ. ໂດຍ. ມັນເປັນສາເຫດຍ້ອນຫຍັງ ເຂົາເຈົ້າຕອກບໍ່ແໜ້ນບໍ່ ຫຼືວ່າແນວໃດອ້າຍ? ຈັກແລ້ວ ຄືວ່າມັນບໍ່ມີນຳບ່ອນຮ່ອງຮອຍຄືກັນ ນັ້ນກໍຍັງວ່າ ມັນປົກກະຕິມັນກະບໍ່ໄດ້ອັນນັ້ນ. ປົກກະຕິມັນ ເປັນແຜ່ນໂຕນີ້ບໍ່ຮົ່ວ ຫຼືວ່າແຜ່ນໂຕໃດຮົ່ວ? ຄືໂຕນີ້ບໍ່? ນີ້ ມອນ ຄືໂຕນີ້ບໍ່? ມອນໂຕໃດ ມອນຮົ່ວນະ ນາງມາພີ້ຢູ່. ນີ້ບໍ່ ໂຕນີ້ບໍ່? ໝ່ອງນີ້ບໍ່? ແມ່ນແຫຼະ ແມ່ນແຫຼະ. ຮະ? ເບິ່ງຢູ່ພຸ້ນແຫຼະ ແມ່ນແຫຼະ ໝ່ອງນີ້ແຫຼະ. ໂຕນີ້ບໍ່? ໂດຍ. ເງິນກັບໂຕນີ້ມີແຕ່ວ່າປີ້ນສັງກະສີຄືນເທົ່ານັ້ນລະ ສອດ ມັນຄືສອດໃໝ່. ປີ້ນເອົາໂຕນີ້ຂຶ້ນໄປເທິງໆບໍ່ ຫຼືວ່າແນວໃດ? ກໍໄປປີ້ນ ບັດນີ້ເອົາຂຶ້ນໄປພຸ້ນອີກ. ອໍ ໂດຍ ໂດຍ. ນັ້ນລະ ມັນເຕັງກັນຄືແບບນີ້ ບາງເທື່ອມັນຮົ່ວກໍມີ ມັນໄປເຈີໂຕເຕື່ອຍ. ໂດຍ ໂດຍ. ແປວ່າເຂົາເຈົ້າບໍ່ໄດ້ວາງເຜື່ອໄວ້ຈັກສອງຊ່ອງເນາະ ເຂົາເຈົ້າວາງ. ບໍ່ນະ ມັນປົກກະຕິມັນກໍຮ່ອງດຽວໝົດ. ຮ່ອງດຽວບໍ່? ແມ່ນລະ. ໂອ້ ໂດຍ ໂດຍ. ບາງເທື່ອກໍເຮົາຕ່າວບໍ່ນັ້ນ ມັນໂຕມັນງໍ ບໍ່ນັ້ນກໍມັນເຕື່ອຍ ກໍມັນ ໂດຍ ໂດຍ. ຮົ່ວ. ມັນກໍເຫດຜົນກໍຕົວນັ້ນແຫຼະ ມັນຮົ່ວ ປົກກະຕິມັນກໍຊິບໍ່ຮົ່ວ. ໂດຍ. ໂອ້ ມັນເປັນຮ່ອງອີໂລຊິງ ຄືວ່າມັນຮ່ອງອັນນີ້ຢູ່ເນາະ. ຮ່ອງອັນນີ້ແຫຼະ ອັນນັ້ນກໍຍັງວ່າຢູ່ ເພາະມັນໄປຮົ່ວໄດ້ຈັ່ງໃດນັ້ນ. ຮົ່ວຫຼາຍບໍ່ມອນ? ຫຼາຍແຫຼະ. ໂຕນີ້ສະເພາະອັນຫຼັງຄາໂຕນີ້ຮົ່ວຫຼາຍເນາະ. ໂດຍ. ບໍ່ແມ່ນຝົນພະໄປໃສ່ພຸ້ນບໍ່ຈັກນ້ອງບໍ່? ບໍ່ແມ່ນ ນ້ຳມັນໄຫຼ. ນ້ຳມັນໄຫຼລົງມາເລີຍ. ໂດຍ. ມັນໄຫຼ ມັນຄືບໍ່ນັ້ນ ມັນກໍຕອນນີ້ສັງກະສີ ອັນນັ້ນກໍຍັງວ່າຢູ່. ຫຼາຍ. ກໍມາງຶດຄືກັນ ມາບໍ່ເບິ່ງ ບໍ່ເບິ່ງຫຼັງ ມັນກໍຊິອັນນັ້ນຢູ່ ເນາະ. ມັນຊິໄປຮົ່ວໄດ້ຈັ່ງໃດ? ເບິ່ງຈະງາມ ງາມ ງາມ ຝົນຕົກຂີ້ຮ້າຍນີ້ແຫຼະ. ງາມ ຝົນຕົກໄດ້ຂີ້ຮ້າຍວ່າຊັ້ນວ່າ. ໂດຍ. ອະ ໃຜສະຂຶ້ນເອົາຢາງອັນນັ້ນປິດໃສ່ນະ ເຈົ້າບໍ່? ແມ່ນແຫຼະ. ເຈົ້າຂຶ້ນເອງເຈົ້າເລີຍ? ຂຶ້ນເອງແຫຼະ. ໂອ້ຍ ເກັ່ງຂະໜາດເລີຍ. ເອົາເບິ່ງ ເອົາເບິ່ງຫົວຕະປູເດ້. ຫົວຕະປູວ່າອ້າຍ ມີແຕ່ວ່າຕອກຕະປູລົງໄມ້ບໍ່ ຫຼືວ່າແນວໃດເຈົ້າ? ຮູ້ຈັກໃນຈຸດມັນຮົ່ວ ແລ້ວກະເບິ່ງ ສັງເກດເບິ່ງ ຮູ້ຈັກ. ເບິ່ງໄປອີກຕະປູບໍ່ແມ່ນ. ຄືເຮືອນອັນນ້ອງດິງໆ ຕອນນັ້ນກະຫົວຕະປູຊີ້ແຫຼະພີ່ນ້ອງເອີຍ. ບ້າ ແບບວ່າມັນຮົ່ວ ເວລາຝົນຕົກມາແລ້ວມັນຮົ່ວໂຈກໆ ຫຼືບໍ່? ຮົ່ວໄຫຼແຮງບໍ່? ໄຫຼແຮງ. ຢ້ານວ່າມັນມີແຕ່ການນຶກຝົນພະຊື່ໆ ບໍ່ແມ່ນບໍ່? ແມ່ນ. ບໍ່ແມ່ນບໍ່ຝົນຟ້າ ໄອ້ຊື່ມອນ? ແມ່ນ. ດຽວວ່າ ອັນນັ້ນກໍຍັງວ່າເບິ່ງດີ ຄືວ່າບໍ່ຢາກເປັນຕາຫົວນະ ຫຼືວ່າມັນຜິດຮ່ອງໂຕນີ້ຊື່ໆບໍ່? ເຂົາບໍ່ໄດ້ເຮັດຮ່ອງຄືໂຕນີ້. ຂ້ອຍສົງໄສໂຕນີ້ແຫຼະນີ້ຜິດ. ນີ້ໆ ໂຕນີ້ມີແຕ່ວ່າປ່ຽນເອົາໂຕນີ້ຂຶ້ນເທິງໄດ້. ນີ້ໆ ໂຕນີ້ເອົາຂຶ້ນເທິງ. ຖອນຕະປູອອກແລ້ວງັດໂຕນີ້ຂຶ້ນເທິງເນາະ. ໂຕນີ້ມັນເຂົ້າມາເບິ່ງນະ ໂຕມັນບໍ່ໄດ້ຫົວ ສັງເກດເບິ່ງ ມັນຮ່ອງ ມັນເຂົ້າກັນ ແຕ່ວ່າໂຕນີ້ມັນມາແບບນີ້ແຫຼະນີ້. ແລ້ວຕ້ອງເອົາໂຕນີ້ມາກວບຂຶ້ນເທິງນະ ປີນ ມີຄືແບບນີ້ແຫຼະ ຈັ່ງໄດ້. ໂດຍ. ປີນຄືນ ຄືນແບບນັ້ນແຫຼະ ແຕ່ມັນລະຈອດ ມັນກໍຊິບໍ່ອັນນັ້ນເນາະ. ໂດຍ ໂດຍ. ເພາະວ່າສັງກະສີມັນອັນນັ້ນຢູ່ແລ້ວ ມັນບໍ່ແມ່ນວ່າສັງກະສີຂີ້ໝ້ຽງມາອັນນັ້ນ ນີ້ສັງກະສີໂຕນີ້ຂ້າງແນ່ນີ້ ອີໂລຊິງ ບັກຢ່າງຄັກເລີຍ ເຮົາເອົາຕົວໜາພ້ອມໄດ້ມານີ້ນະ ຂະໜາດອ້າຍລາວວັດນຳແງ່ ອ້າຍລາວນຳບໍ່ນີ້ນະ. ກັບເຮືອນໃຫຍ່ນະ ມັນຮົ່ວຢູ່ໝ່ອງໃດ? ເຮືອນໃຫຍ່ນະ ບອກເພິ່ນ. ເຮືອນຢູ່ເທິງນີ້ແຫຼະ. ຢູ່ເທິງນັ້ນແຫຼະ ຈັ່ງວ່ານະ ຈຳໄດ້ຢູ່ວ່າມັນຮົ່ວໝ່ອງໃດ? ໂອ້ ແຫຼະ ຄັນລາວ ມັນຢ້ານລົມນະ ຢ້ານນີ້ກໍຝົນຟ້າ ແຕ່ເຂົາບໍ່ເຂົ້າໃຈ. ມັນເປັນຫຍັງວະ? ຮົ່ວມັນໄດ້ຮົ່ວຫຼາຍຢູ່ເທິງ. ອັນເດ ຢ້ານລົມມາແລ້ວ. ໂດຍ ລົມຕີໃສ່ຊື່ເນາະ. ມັນຟ້າ ມັນອັນນັ້ນ ມັນທຳມະດາຢູ່ແລ້ວ. ໂດຍ ແຕ່ວ່າມັນຍ້ອຍນຳຮູຕະປູນະ ມີຢູ່ບໍ່? ມັນບໍ່ແມ່ນຝົນຕົກແລ້ວ ເຮົາເບິ່ງບໍ່ຈັກ ເນາະ ເຮົາຫາບໍ່ເຫັນພຸ້ນແຫຼະເນາະ ເນາະ. ແລ້ວເຮົາຝົນຕົກ ມັນຢາດຈຸດນັ້ນຈຸດນີ້ ຍັງຄ່ອຍແນ່ ນີ້ ປະມານຈັກຊິໄປເບິ່ງແນວໃດຕື້. ເອົານ້ຳໃສ່ຄຸຂຶ້ນໄປຫວດ. ໄປຫວດກໍບໍ່ໄດ້ ມັນນອກຈາກມັນລົມ ມັນ ໂດຍ ເຂົ້າໄປໃນນີ້ ມັນຕີແບບໃດ ມັນເຮັດແບບໃດເນາະ. ແຕ່ວ່າມັນຕີເຂົ້າໄປແລ້ວເຮົາຮູ້ຈັກວ່າ ກໍໂຕນີ້ມັນພະ. ໂດຍ. ມັນບໍ່ໄດ້ຮົ່ວ ບັນຫາໜຶ່ງຫັ້ນນະ. ໂດຍ ໂດຍ. ແຕ່ວ່າເຮົາແກ້ສະຖານະການບໍ່ໄດ້ ແຕ່ມັນພະ. ແຕ່ວ່າເນາະ ແນວມັນຮົ່ວ ເຮົາຍັງເບິ່ງວ່າມັນຮົ່ວຈຸດໃດ ເຮົາຍັງອັນນັ້ນ ບໍ່ເບິ່ງອອກໄດ້ ອັນນີ້ວ່າ. ໂດຍ. ແຕ່ວ່າມັນພະນີ້ລະ ຍອມລະ ເຮົາບໍ່ໄດ້ ຢ້ານລົມມາ ມັນສາດໄປບາດນີ້ລະ ມັນ ໂດຍ ມີລາຍການນະ ຍິກໆ ກໍຖືຄືກັນລະ ນ້ຳພົ່ນ. ໂດຍ ໂດຍ. ມັນປົກກະຕິແຕ່ລະເຮືອນມັນກະຊິມີຢູ່ແລ້ວ. ມັນກໍຕ້ອງມີຢູ່ແລ້ວເນາະ. ມີ. ວ່າງ່າຍ ມັນບໍ່ໄດ້ຮົ່ວແຮງນະວ່າ ມອນທາງເທິງນະນາງ ຮົ່ວແຮງຢູ່ບໍ່ ຫຼືວ່າບໍ່ໄດ້ຮົ່ວແຮງປານໃດ? ບໍ່ແຮງ ໜ້ອຍໜຶ່ງ ແຕ່ໂຕນີ້ນະຮົ່ວຫຼາຍເນາະ. ນີ້ແຫຼະກະຮົ່ວ. ມັນກໍເລີຍເປັນຮູຕະປູເນາະ. ນ້ຳ ເວລາຝົນຕົກແຮງ ນ້ຳມັນໄຫຼ ບໍ່ທັນ ແລ້ວມັນກໍລົງຕາມຮູຕະປູ. ຕອກຂ້າງ ບໍ່ແມ່ນຕອກກາງ. ເຂົາເຈົ້າຕອກຂ້າງໂພດເນາະ. ໂດຍ ອັນນີ້ຊິແມ່ນລູກນ້ອງລາວເຮັດໂຕນີ້ນະ. ເອີ ໄປຕອກເທິງໆຢູ່ຕະປູ ມັນຄືໄດ້ຕະປູຫົວຢາງ ວ່າກັນໄວ້ນຳ. ໂດຍ ເອົ້າ ມີແຕ່ວ່າມາທາງພີ້ແຫຼະອ້າຍ ຈຸດທີ່ວ່າເຮົາຊິໃຫ້ທານະ ທາສີນະ ທາງອ້າຍເພິ່ນວ່າ ທາງໜ້າຕ່າງນີ້ ທາໃບມັນ ສີໄມ້ນີ້ແຫຼະ ແຕ່ວ່າອັນຂອບມັນນີ້ເກັບສີຂາວ ແລ້ວກະອັນລູກຕິ່ງນີ້ ແລ້ວກະອັນນີ້ ແລ້ວກະຂອບມັນນີ້ເກັບສີຂາວຫັ້ນນະອ້າຍ. ໂດຍ ຂອບສີຂາວເບິດ ແລ້ວກະທາເສົານຳແດ່ ແລ້ວກະບານປະຕູສອງອັນນັ້ນ ຫ້ອງນ້ຳຫັ້ນ ອັນນີ້ ສອງອັນນີ້ ກໍມັນຕົວນີ້ກໍທາໝົດເນາະ ໃນເນາະ. ໂດຍ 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 ແມ່ນແຫຼະ. ອັນນີ້ກໍທາໝົດ. ໂດຍ. ນັບແຕ່ເສົາກໍທາໝົດ. ແມ່ນໆ ເສົາກໍທາ. ເສົານີ້ເນາະ. ໂດຍ ໂດຍ. ທາໝົດເລີຍເສົາ. ໂດຍ ແມ່ນແຫຼະ ແລ້ວກໍບັນໄດນີ້ ບັນໄດນີ້ ແລ້ວກໍລູກຕິ່ງຫັ້ນແຫຼະ ແລ້ວກໍປະຕູເຂົ້າໃນເຮືອນຫັ້ນ. ໂດຍ. ປະຕູເຂົ້າໃນເຮືອນສອງບານນັ້ນ. ໂດຍ ແລ້ວກໍແລ້ວແຕ່ມອນໂຕຊິໃຫ້ທາແບບໃດ ຂອບໄມ້ນະ ຊິໃຫ້ທາບໍ່ ຂອບໄມ້ນະ? ຮະ? ທາເບິດກໍຕ້ອງເວົ້າກັບໄອ້ຊ່າງເພິ່ນເດີ ເວລາເພິ່ນມາທາ ບາງເທື່ອລຸງບໍ່ຢູ່ ຂອບນັ້ນໃຫ້ເກັບສີຂາວບໍ່? ທາສີແຫຼະກໍງາມແຫຼະ. າມແຫຼະ. ໂອ້ຍ ສີມັນບໍ່ງາມກໍບໍ່ງາມຄືເກົ່າແຫຼະເນາະ ມັນບໍ່ເຂົ້າກັນກໍຄືເກົ່າຫັ້ນແຫຼະ. ນີ້ແຫຼະ ທ່ານ ບານປະຕູຈັກໃບ ອ້າຍໄລ່ເບິ່ງດູ ມັນມີຈັກໃບ? ໜຶ່ງ ສອງ ສາມ ສີ່ ໂຕບານໃຫຍ່ມັນມີຢູ່ສີ່ ສີ່ເນາະ. ບານນ້ອຍມີໜຶ່ງ ໂຕນີ້. ສອງ ໂດຍ ສາມ ສີ່ຄືກັນ ສາມ ສີ່ຄືກັນ ບານນ້ອຍສີ່ ບານໃຫຍ່ນີ້ສີ່ ຫ້າໄດ໋ອ້າຍເອີຍ. ຫ້າບໍ່? ຫ້າ ຝັ່ງນີ້ ຝັ່ງນັ້ນເນາະ. ໂດຍ ຫ້າ ໂດຍ ນັບແຕ່ເສົາເຮືອນນີ້ນະ. ໂດຍ ແຕ່ຂອບມັນນີ້ນະ ເກັບສີຂາວກໍໄດ້ເດີອ້າຍເດີ ຂອບມັນນີ້ນີ້. ສີຂາວແລ້ວ ໂດຍເນາະ ມັນຈະງາມເນາະ. ໂດຍ ທາງອ້າຍຄິດວ່າຊິຊື້ສີມາຈັກກະປ໋ອງ ເຈົ້າຄິດວ່າມັນຊິພໍ? ກໍມັນສີຂາວນີ້ ປ໋ອງໜຶ່ງກໍໄດ້ ສີຂາວ ສີຂາວປ໋ອງໜຶ່ງ ປ໋ອງໃຫຍ່ນີ້ບໍ່ອ້າຍ? ປ໋ອງໃຫຍ່ນີ້ບໍ່? ປ໋ອງກາງນະ ປ໋ອງກາງ ອັນປ໋ອງສ່ຳຂານີ້ນະບໍ່? ແມ່ນໆໆ ປ໋ອງສ່ຳຂານີ້ເນາະ. ແລ້ວກະໂຕທາບານນີ້ ເຈົ້າຄິດວ່າມັນຊິຈັກປ໋ອງເຈົ້າວ່າ? ແບບວ່າທານີ້ເປັນລະບົບດຽວເນາະ. ໂດຍ ແຕ່ມັນວ່າລະບົບດຽວໃນມົງສອງນີ້ຊິໄດ້ຢູ່ ປະມານສອງຖັງນີ້ເນາະ ຖັງໂຕໃຫຍ່ນະເນາະ ຖັງກາງນະເນາະ. ຖັງກາງຫັ້ນແຫຼະ ຖັງທີ່ລາຄາ 1,800 ບາດ. ແມ່ນແຫຼະ ກໍໂຕນັ້ນລະໄດ້ ມົງສອງ ປະມານສອງ ແປງທາເດ້? ແປງທານີ້ກະເອົານີ້ ສີ່ຫ້າໂລດເນາະ. ເອົາສີ່ຫ້ານີ້ໄດ້. ໂດຍ ເພາະວ່າເພື່ອທາສົງທາເສົານຳແດ່ເນາະ. ແມ່ນແຫຼະ. ໂດຍ ພວກແມ່ບັນໄດນີ້ ເຮົາຊິເອົາສີຫຍັງອ້າຍ? ທາສີອັນດຽວນີ້ໄດ້ທາເນາະ ຫຼືວ່າທາບໍ່ແມ່ບັນໄດ? ແຕ່ອ້າຍເພິ່ນບອກວ່າໃຫ້ທາເດ້. ອັນນີ້ເນາະ. ໂດຍ ບໍ່ແມ່ນອັນນີ້ ອັນນີ້ ນີ້ ພວກນີ້ນີ້ ໂຕນີ້ ນີ້ ກໍມັນໂຕນີ້ບໍ່ໄດ້ທາເນາະ. ໂດຍ ໂດຍ ເອົາງ່າຍເພິ່ນຢາກໃຫ້ທາເຄືອບໄວ້ໂຕນີ້ຫັ້ນນະ. ໂດຍ ມັນເກົ່າມາແລ້ວ ມັນບໍ່ງາມຫັ້ນນະ ເພິ່ນຢ້ານມັນຫຼອກມັນຫຍັງນຳແດ່ຫັ້ນແຫຼະ ອ້າຍເພິ່ນກໍເລີຍໃຫ້. ໂດຍ ໂດຍ ແມ່ນແຫຼະອ້າຍ. ເວົ້າງ່າຍວ່າພວກເສົາຂ້າງໃນນະ ທາແຕ່ຂ້າງລ່າງມັນຫັ້ນແຫຼະ ເທິງໆບໍ່ໄດ້ທາດອກ ທາແຕ່ຊຸມລຸ່ມມັນນີ້ນະ ປະມານສອງຖັງໜ້ອຍເນາະ. ແມ່ນລະ ສອງຖັງກັບອັນສີຂາວນີ້ຖັງໜຶ່ງເນາະ. ແມ່ນ ແລ້ວບັດທີນີ້ຄ່າເຫື່ອຄ່າແຮງນີ້ອ້າຍຊິຄິດຈັ່ງໃດ? ເທົ່າໃດ ແຕ່ວ່າເອົາມາ ກັບຢາກໃຫ້ເບິ່ງເລື່ອງຫຼັງຄານຳແດ່ແຫຼະອ້າຍ. ຮະ? ອັນໃດ ອັນວ່າ ອັນໃດ ສີ ອັນນັ້ນສີຊີມັງ ບໍ່ໄດ້ທາ ສີຊີມັງບໍ່ໄດ້ທາ ທາສີຊີມັງ. ໂດຍ ທາແຕ່ລະບົບໄມ້ນະ ທາແຕ່ລະບົບໄມ້. ໂດຍ ມາພີ້ໄດ໋ ຂະຫຍັບມາທາງນີ້ໄດ໋. ໂດຍ ປະມານນີ້ແຫຼະ ມັນເຮັດຕ່າງ ເຮັດໃຫ້ນ້ອງໃຫ້ນຸ່ງ ໃຫ້ລູກໃຫ້ຫຼານນີ້ແຫຼະ. 2 ລ້ານເນາະ. ອັນເລື່ອງຫຼັງຄາທີ່ມັນຮົ່ວເຮືອນໄຟນັ້ນ ແກ້ໃຫ້ເຮົານຳແດ່ເດີ ປີ້ນໃຫ້ເຮົານຳແດ່ 2 ລ້ານເນາະ. ໂດຍ ມີແຕ່ວ່າຄັນເຮົາໄດ້ສີໄດ້ຫຍັງມາແຫຼະ ຄື ນີ້ແຫຼະ ໃຫ້ເພິ່ນໄປນຳກໍໄດ້ ໃຫ້ໄອ້ມອນໄປນຳເນາະ. ແມ່ນແຫຼະ ແມ່ນວ່າໄດ້ແລ້ວ ແມ່ນວ່າໃຫ້ລາວໄປບອກ ແລ້ວມີແຕ່ວ່າມາທາ. ໂດຍ ໄດ້ມັນຄົບແລ້ວ. ອ້າຍຄິດວ່າເຈົ້າຊິໃຫ້ເຮົາຊື້ສີໃດມາທາບານມັນນີ້ ເຈົ້າວ່າສີໄມ້ບໍ່? ສີແບບໃດ? ເອີ ສີໄມ້ເລີຍງາມ ສີໄມ້ໂດຍເລີຍເນາະ. ແມ່ນ ຂອບມັນຈະເອົາສີຂາວເນາະ. ສີສະແລັດ ກໍມັນ ໂດຍ ຂອບມັນສີຂາວໃຊ່ໄໝ? ໂດຍ ສີໄມ້ແລ້ວມັນຊິເຂົ້າກັນເລີຍກັບອັນນີ້ກໍໄດ້. ໂດຍ ໂດຍ ກັບຜ້າມັນ. ໂດຍ ເອົາສີໄມ້ເລີຍເນາະ ສີໄມ້ ທາອັນນີ້ເນາະ ສີສະແລັກເນາະອ້າຍເນາະ. ແມ່ນ ໂອເຄ ມີແຕ່ວ່າຕາມນັ້ນແຫຼະຊັ້ນນະ ເພາະວ່າທາງອ້າຍເພິ່ນຢາກໃຫ້ມາທາ. ຕົວທາງເທິງມັນຮົ່ວຢູ່ໃສນະ? ຢູ່ຫ້ອງບໍ່? ໂອ້ຍ ເຮົາຮູ້ຢູ່ ຝົນພະເຂົ້າໄປ ແມ່ນລະ. ຝົນພະເຂົ້າໄປ ຝົນພະເຂົ້າໄປ ມັນຕີເຂົ້າໄປແລ້ວມັນຍ້ອຍ ບັດທີນີ້ນະ ມັນຍ້ອຍຕາມຂອບຫັ້ນເນາະ ບ່າວມອນ. ເອົາໂກ້ຍ ແມ່ນແລ້ວ ໂຕອື່ນບໍ່ໄດ້ຍ້ອຍດອກວ່າ. ໂຕນີ້ບ່ອນໜຶ່ງຍ້ອຍ ນ້ອຍບໍ່ໄດ້ຫຼາຍ. ທາງໃດນີ້ບໍ່? ຫ້ອງໂຕນີ້ບໍ່? ໂອ້ຍ ຫ້ອງບໍ່ໝານຜູ້ບ່າວ ຫ້ອງອັນນີ້ນະ ເຮັດເຮືອນໃຫ້ແຕ່ເຫິງແຫຼະ ຜູ້ບ່າວຊິມານອນນຳກໍບໍ່ມີ. ໝ່ອງໃດເກາະ? ອໍ ໝ່ອງຮອຍໄມ້ນະບໍ່? ໂດຍ ໝ່ອງດອກໄຟນະບໍ່? ໂດຍ. ໜ້າຈະແມ່ນອັນນີ້ພີ່ນ້ອງເອີຍ ໂຕນີ້ນະ ໜ້າຈະແມ່ນວ່າຫົວຕະປູຫັ້ນແຫຼະເນາະ ອ້າຍເນາະ. ຕະປູ ເປັນຫົວຕະປູໂຕນີ້ນະ ປ້ອງກັນກ້ານ. ໂດຍ ປ້ອງກັນກ້ານມັນ. ເຂົາຕອກ ເຂົາເຈົ້າຕອກຂ້າງໂພດເດ້ ເພາະວ່າຕອນມັນໃກ້ຊິແລ້ວນະ ລູກນ້ອງລາວມານຳນະ ອັນໝໍນັ້ນບໍ່ເຄີຍເຮັດແຫຼະ ໝໍຂຶ້ນໄປເທິງ ອັນ ຕອກໃຈກາງ ມັນບໍ່ຮູ້. ມີແຕ່ວ່າດຽວຄັນເຮົາຊື້ສີມາແລ້ວ ເຮົາຊິໃຫ້ນາງມອນໄປນຳຊຸມອ້າຍເນາະ. ເຈົ້າ ເຈົ້າ. ໂດຍ ມື້ໃດກໍໄດ້ລະວ່າອ້າຍ. ແມ່ນລະ. ໂດຍ ເພາະວ່າທາງອ້າຍເພິ່ນມານີ້ແຫຼະ ທາງອ້າຍໃຫຍ່ໃຈດີເພິ່ນກໍບອກໃຫ້ໄປ ອັນວ່ານຳຕາມຫາອ້າຍຊ່າງເຮັດຫ້ອງນ້ຳເຮືອນນ້ອງແພນເດີ ວ່າຊັ້ນວ່າ. ເຮົາກໍຂີ່ລົດລິ້ວເຂົ້າໄປເຮືອນເຈົ້າພຸ້ນເດ້ ເຮົາກໍໄດ້ໄປຖາມຫາ. ທາງເທິງກໍໃຫ້ເພິ່ນທາເດີ ເສົານະເດີ ນີ້ເດີ. ໂດຍ ໃຊ້ສວນຜັກສວນໝີ່ຮອດຂັ້ນຕອນໃດເດີເຮີ້ຍ ສວນຜັກສວນໝີ່ໂຕ ມີແຕ່ວ່າຕາມນັ້ນແຫຼະເນາະອ້າຍເນາະ. ໂດຍ ຂອບໃຈຫຼາຍໆເດີອ້າຍເດີ ເສຍສະຫຼະເວລາມາ. ໂດຍ ໂດຍ ຄັນວ່າແນວໃດກະຫາໝ່ອງ ອັນນີ້ກະນີ້ແຫຼະພີ່ນ້ອງເອີຍ ຄັນວ່ານີ້ກະມີແຕ່ມື້ອ້າຍເພິ່ນມາເບິ່ງ ຄັນວ່າເພິ່ນຂຶ້ນເກັບເທິງໆ ທັງຫຍັງໃຫ້ກະ ມັນຈະບໍ່ໄດ້ຮົ່ວ ເຮົາກໍບໍ່ຮູ້ ມັນບໍ່ແມ່ນຍາມຝົນພ້ອມຫັ້ນແຫຼະ ຈັກຊິໄປເກັບຈັ່ງໃດ ຈັກຊິບອກຈັ່ງໃດ ຈັກຊິເວົ້າແບບໃດ. ນີ້ແຫຼະ. ມັນບໍ່ແມ່ນຍາມອັນນີ້ເນາະ. ເປັນນະບໍ່ເຮີ້ຍ ໝາກແຕງນະ ເປັນແລ້ວ ບາ ມາເປັນຕາໄດ້ຕຳຍ້ອນຢູ່ບໍ່ເຮີ້ຍ? ໂອ້ ຕິດແລ້ວບໍ່ມ່ອນກ້ວຍໂຕນັ້ນນາງ? ອອກແລ້ວ. ເປັນໜໍ່ ອັນນີ້ແຕກໜໍ່ແລ້ວ. ໂອ້ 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 ພີ່ນ້ອງເອີຍ ປູກໄດ້ຫຼາຍຕົ້ນເຕີບຕົ້ນນີ້ເຮີ້ຍ. ໄປຊື້ນຳເພິ່ນ ໝາກກ້ວຍຫຍັງມ່ອນ? ກ້ວຍເຂົ້າ ກ້ວຍເຂົ້ານີ້ແບບໃດ? ກ້ວຍເຂົ້າ ກ້ວຍນ້ຳວ້ານີ້ບໍ່ນາງ? ກ້ວຍກັນເຮົາຂາຍນີ້ແຫຼະ ຫວຽດຊື່ນີ້ແຫຼະ. ອໍ ກ້ວຍນ້ຳວ້າ. ປູກຫົວຈິງໄຄນຳແດ່. ຄືບໍ່ເຮັດຂ້າງໃສ່ໃຫ້ມັນແຫຼະນີ້ ໝາກແຕງນີ້? ເຮົາບໍ່ໄດ້ຕັດທຸກຄົນ ໃຫ້ມັນຂຶ້ນຕົ້ນໄມ້ນີ້ເລີຍ ຈະເປັນຫຍັງເຮີ້ຍ? ນີ້ແມ່ເຮົາໄປປະຢູ່ນີ້ແຫຼະຕຳ. ໂດຍ ອັນນີ້ຄືບໍ່ໄປຂຶ້ນຍຸມມອນ ອັນລົງມາແດ່ມອນ ມານີ້ ຍຸມ ອັນດຶງອອກມາໂດຍເດ້ນ້ອງ ດຶງ ແຂງ ຮະ ແຂງໄມ້ ລົມແຂງ ແປວ່າ ຄັນວ່າມັນອັນນີ້ນີ້ ມັນກໍໃຫຍ່ຂຶ້ນມາ ດຽວມັນກໍເປັນງ່າອີກນີ້ນະ ຜ້າຖາກໆອອກ ຈັກໜ້ອຍມັນກໍຕາຍລະ. ເອົາແມ່ໄປໃສຊະມື້ນີ້ນະແມ່? ແມ່ເຮົາໄປດອງມັນກະເລກ. ຖ້າແມ່ລາວໄປດອງເນາະ. ມີແຕ່ວ່າດຽວລຸງຊິແຈ້ງອ້າຍເພິ່ນໄປອີກເທື່ອໜຶ່ງ. ຄ່າສີຄ່າຫຍັງອະ ຍັງບໍ່ຮູ້ເລີຍວ່າຊິເທົ່າໃດພີ່ນ້ອງເອີຍ. ພອນ ໄດ້ກິນແລ້ວບໍ່ ແຕງກວາເຈົ້ານີ້? ໄດ້ກິນຈັກເທື່ອຍັງ? ບໍ່ ແມ່ມອນບໍ່ເອົາໃຫ້ກິນບໍ່ ແມ່ມອນນະ? ແມ່ມອນບໍ່ໃຫ້ກິນ. ໂອ້ຍ ລູກຜູ້ດຽວໜຶ່ງກໍເອົາ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ລົງມາ ລົງມາ ລົງມາ. ໃຜຊິຜູ້ປູກຢາສູບນີ້? ເຖົ້າແມ່. ລຸງຢາກກິນກໍເອົາແຫຼະ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ป๊າດ ຜັກບົວພີ່ນ້ອງເອີຍ ອີ່ພໍ່ອີ່ແມ່ ສະແມ່ນງາມຄັກງາມແນ່. ງາມ ເຮັດຢູ່ນີ້ ເຮົາເຮັດແຕ່ເກົ່າ ເຮົາຢູ່ບ້ານວຽງຈອງບໍ່ງາມ. ອັນນີ້ມັນດິນມັນດີເດ້ນ້ອງ ມັນກໍເລີຍງາມ. ພຸ້ນເດ້ພີ່ນ້ອງເອີຍ ໝາກແຕງເພິ່ນກໍເປັນຫຼາຍລູກເຕີບເດ້ ສີ່ຫ້າຫົກລູກໄດ້ເດ້ນີ້ນະ. ປູກຫຼາຍໆແດ່ກໍບໍ່ປູກແລ້ວ ໝາກແຕງນີ້ກໍໄດ້. ປູກຈັກຕົ້ນເຮີ້ຍ ສອງຕົ້ນນີ້ບໍ? ສອງສາມເຄືອ. ໝາກຖົ່ວ ໝາກຖົ່ວຫຍັງ? ໝາກຖົ່ວໄຮ່ ຫຼື ໝາກຖົ່ວຫຍັງ ມອນ? ຖົ່ວ ບໍ່ແມ່ນຖົ່ວໄຮ່ ຖົ່ວຕະຫຼາດ. ແກ່ແລ້ວຍັງນີ້ນະ? ຍັງ ຍັງບໍ່ທັນໄດ້ເອົາແນວໄດ້ເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ໄປ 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 ອອກໄປລູກຫຼ້າ. ໂອ້ຍ ລູກສາວວຽນໝາກແຕງແລ້ວພຸ້ນນະ. ເວລາແມ່ບໍ່ຢູ່ ເຂົາມາລັກກິນໂລດພອນເອີຍ. ບໍ່ ເຂົາບໍ່ໄດ້ລັກ. ເອົາ ອ້າຍເຈົ້າບໍ່ໄດ້ຢູ່ບໍ່ຊະ? ລາວຢູ່ ລາວໄປຮັບຈ້າງເຂົາ. ເອົາ ໄປຮັບຈ້າງເຮັດຫຍັງເຮີ້ຍ? ຕັດຫຍ້າ. ໂດຍ ປິດໄດ້ແບ້ເຂົາໄດ້ ອັນນີ້ເຂົາໄດ້. ຕາມຫາສອງລອບເລີຍເດ້ພີ່ນ້ອງເອີຍ ມື້ນີ້ນະ. ໄປລອບໜຶ່ງວ່າໄປຫໍ່ເຂົ້າຕົ້ມບໍ? ແມ່ນແຫຼະ. ຫໍ່ເຂົ້າຕົ້ມເຮືອນໃຜເຮີ້ຍນະ? ນີ້ເຮືອນພໍ່ບ້ານນີ້ແຫຼະ. ເອີ ເອົາຜົວ ລູກລາວເອົາຜົວ ເພິ່ນຊິແຕ່ງງານມື້ອື່ນຊະບໍ? ຍັງ ວັນທິດ. ເອົາ ວັນອາທິດພຸ້ນແຕ່ງ. ໂດຍ. ໂອ້ ເມືອເຮືອນຜົວແລ້ວ. ອໍ ເຂົາເຈົ້າແຕ່ງເມືອເຮືອນຜົວບໍນ້ອງ? ໂດຍ. ໂອ້ ໂດຍ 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 ອັນນັ້ນກໍເຮັດຮົ້ວໃໝ່ບໍ? ໂດຍ ເຮັດຮົ້ວໃໝ່ ຍັງໄດ້ແລ້ວ. ເອີ ດີລະ ດີລະ ດຸຄືໂຕນີ້ ຢູ່ໃສກໍຢູ່ໄດ້ດອກມ່ອນເອີຍ. ມີແຕ່ວ່າຕາມນັ້ນເດີນາງເດີ. ໂດຍ. ມີແຕ່ວ່ານີ້ແຫຼະ ໃຫ້ຂອບມັນນີ້ນະ ເພິ່ນເກັບສີຂາວເດີ. ໂດຍ. ບອກເພິ່ນນຳ ເວລາເພິ່ນນັ້ນວ່າມາເຮັດນະ. ໃສເຮີ້ຍ ວ່າຊິທຸບບັກບົກໃຫ້ລຸງນະ ບໍ່ໄດ້ທຸບບໍ່ນະ? ບໍ່ທຸບຊ້ຳ ຄືຊິໄດ້ກິນແລ້ວວ່າທີນີ້ນະ. ບໍ່ ຮະ ທຸບເອງ. ເອີ ດຽວຊິເຮັດເຮືອນງາມໃຫ້ນີ້ນະ. ເອົາຢູ່ບໍ່ເຮືອນງາມນະ? ເອົາ ທຸບໃຫ້ກິນດີກວ່າຈັກລູກ ໄປເລັວໆ ຢາກເດ້ ຢາກສີມືເຈົ້ານີ້ນະ ວ່າທຸບໄດ້ບໍ່ນະ? ທຸບເອງ. ໂອ້ ອີດາວແທ້ຫວາ. ເອົາ ໂອເຄເນາະພີ່ນ້ອງເນາະ ທາງອ້າຍເພິ່ນກະຄິດລາຄາ 2 ລ້ານວ່າຊັ້ນວ່າ ທໍ່ທາສີ ແຕ່ວ່າຄ່າສີນີ້ຍັງບໍ່ຮູ້ວ່າມັນຊິຕົກລາຄາເທົ່າໃດ ທັງເບິດທັງມວນເນາະພີ່ນ້ອງເນາະ. ດຽວຊິແຈ້ງອ້າຍລາວໄປອີກເທື່ອໜຶ່ງພີ່ນ້ອງເອີຍ. ເອົາເນາະ ເອົາ ໂອເຄ ມີແຕ່ວ່າລຸງຊິໄປເຮັດວຽກຕໍ່ເລີຍເດີຊັ້ນເດີ. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ເອົາທຸບເຖາະແມ່ ທຸບແມ່ ຖ້າກິນຢູ່ນີ້. ໂອ້ຍເນາະ ເປັນຕາບໍ່ໄດ້ກິນນຳແທ້ເຮີ້ຍເນາະ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະພໍດີວ່າມາຄຸຍເລື່ອງລາຄາທາສີບານປະຕູເຮືອນສາວມອນເນາະພີ່ນ້ອງເນາະ. ອ້າຍເພິ່ນເອົານຳ 2 ລ້ານວ່າຊັ້ນວ່າ ແຕ່ຄ່າສົງຄ່າສີລຸງຍັງບໍ່ທັນໄດ້ແຈ້ງອ້າຍລາວອີກເທື່ອພີ່ນ້ອງເນາະ. ມີແຕ່ວ່າຊິໂທຫາທາງອ້າຍລາວອີກກ່ອນ. ເອົາ ແນວໃດຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເອີຍ. ຢ່າເຈັບຢ່າຈົນ ປີໃໝ່ເດີນທາງໄປໃສມາໃສຕະຫຼອດປອດໄພເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.